ສະບາຍດີເອື້ອຍ ມາໃສນັ້ນ ມາໃສ? ມາແຕ່ເຮືອນປ້າບໍ່? ໂອ້ ແລ້ວຝົນນີ້ຕົກເລີຍຢູ່ເນາະ. ເປີດພາບມາກະພໍ້ກັນຢູ່ເຮືອນຂອງທາງເອື້ອຍນວນເພິ່ນເດີ ພີ່ນ້ອງເດີເນາະ. ຝົນຕົກຝົນລິນມື້ນີ້ກະໄດ້ເນາະ ກະເປື້ອນແດ່ເນາະ ບັນຍາກາດຝົນຕົກ ພີ່ນ້ອງເອີຍ ມື້ນີ້ກະໄດ້ ໄປທາງໃດກະເປື້ອນເນາະ. ພີ່ນ້ອງ ສະບາຍດີອ້າຍ ສະບາຍດີເດີ. ໂອ້ຍ ຕົ້ມໝໍ້ຫຍັງອັນນັ້ນ? ໜໍ່ໄມ້. ຕົ້ມໝໍ້ໜໍ່ໄມ້. ໂອ້ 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 ຕົ້ມໝໍ້ໜໍ່ໄມ້ ພີ່ນ້ອງເອີຍ. ຝົນຕົກເນາະມື້ນີ້. ເຂົ້ານ້ຳກະຄືຊິບໍ່ໄດ້ໄປກ່ຽວດອກ ໃຜກະໄດ້. ຜິງໄຟແລ້ວທາງນີ້ກະນະເນາະ ຝົນຕົກ ພີ່ນ້ອງເອີຍ. ຝົນຕົກ ຕົກມື້ນີ້ ແມ່ ຍາກເນາະ ໄປທາງໃດກະບາດນີ້. ເຮັດຫຍັງຫຳນະ? ຜ່າໝາກຫຸ່ງ. ສຸກຢູ່ບໍ່ລະ? ໝາກຫຸ່ງມັນຍັງ ຄືຍັງຈືດຢູ່. ມັນຈະຈົບ. ໄອ້ນວນເພິ່ນມາແຕ່ໃສເກາະກີ້ນີ້ນະ? ມາແຕ່ທາງໃນພຸ້ນ. ມາແຕ່ຈອບເບິ່ງດິນບໍ່? ເບິ່ງດິນ. ມາແຕ່ເບິ່ງດິນເນາະ. ຄິດຮອດໄດ໋ເນາະ. ພໍດີມື້ນີ້ບ່າວແສນນັດທາງນາຍບ້ານເພິ່ນໄວ້ ພີ່ນ້ອງເອີຍເນາະ ເຂົ້າມາ. ເພິ່ນມາແລ້ວບໍ່? ເພິ່ນກຳລັງມາ. ເພິ່ນກຳລັງມາ. ເພິ່ນມາແຕ່ ເພິ່ນມາແຕ່ປາກຊ່ອງພຸ້ນ. ປາກຊ່ອງໄປເວົ້າວຽກ. ເພິ່ນມາແຕ່ ເພິ່ນເວົ້າວຽກຄົນໃນບ້ານນີ້. ຄືເວົ້າຫຍັງຫັ້ນນະ? ຈັກ. ຂ້ອຍກະບໍ່ຈັກວຽກແຕ່ເຫິງແລ້ວນະ. ບໍ່? ເປັນເດືອນສອງເດືອນແຫຼະ. ໂອ້ ໄປເອີຍ ຂ້ອຍຂໍຊົດນຳແດ່. ໂອ້ຍ ເນາະ ບໍ່ໄດ້ຊົດຜ້າຕັງນ້ອຍໆນີ້ ພີ່ນ້ອງເອີຍເນາະ. ຍັບເຂົ້າໄປອີກເອື້ອຍນະ. ໂອ້ ຈັກອັນໃດເປັນຫ່ວງໂທລະສັບໃນກະປານນັ້ນນີ້. ໂດຍ. ມັນຝົນ ບໍ່ມີຄື ບໍ່ ຜົມບໍ່ໄດ້ຖືກະຈອກມາແລ້ວແນວ. ໂອ້ ຄືຜົມບໍ່ໄດ້ຄິດວ່າຝົນຊິຕົກເນາະ. ໂດຍ. ບໍ່ໄດ້ຄິດວ່າຝົນຊິຕົກເລີຍ ພີ່ນ້ອງເອີຍເນາະ. ຍາມນີ້ກະໄດ້ ຕົກບາດດຽວຊ້ຳ. ຢ່າຕາກຝົນເດີ ຝົນຕົກໄທເດີ. ຕົກໃນນີ້. ເຂົ້າມາໃນພີ້ເດີ ເຂົ້າມານັ່ງໃນພີ້. ບໍ່ມີຕັ່ງບໍ່ເອີຍ? ເອົາຕັ່ງມານັ່ງນະ. ບໍ່. ຢືນມາຊີ້ເລີຍ. ເກີບກະບໍ່ໃສ່ເນາະ. ຈັກເດັກນ້ອຍບໍ່ໃສ່. ໂອ້ໂຫ ເບິ່ງຫາ ເບິ່ງຫາ ເບິ່ງກ່ອນ. ພຸ້ນນະ ເຮືອນກະໄດ້ ວ່າໂຕ ພາກັນ ຂະໜົມ. ເປັນຕາອຸ່ນເດ້ເນາະ ເປັນຕາອຸ່ນຢູ່ເດ້ນີ້. ອຸ່ນຢູ່ດີ. ພື້ນເຮືອນກະແບບ ຊຽນໃສ່ເນາະ. ຊຽນເອົາໝ່ອງໃຜໝ່ອງມັນເລີຍ ພີ່ນ້ອງ ເວລານອນກະໄດ້. ໝາກຫຸ່ງຫ່ຽວ. ໝາກຫຸ່ງຫ່ຽວ. ໂອ້ຍ ພາກັນກິນໝາກຫຸ່ງເລີຍ ພີ່ນ້ອງເອີຍນະ. ມາໃຫ້ນ້ອງ ມາໃຫ້ນ້ອງ. ພາກັນກິນໝາກຫຸ່ງຫ່ຽວ ເພິ່ນກະໄດ້. ແຊບຢູ່ບໍ່ລະ? ຮະ? ແຊບຢູ່ບໍ່ອີ່ຫຼ້າ? ເພິ່ນກະຄືຊິບໍ່ໄດ້ກ່ຽວເຂົ້າມື້ນີ້ເນາະ. ບໍ່ໄດ້ກ່ຽວສອງມື້. ຝົນຕົກລິນ. ບໍ່ໄດ້ກ່ຽວສອງມື້ໃດ ພີ່ນ້ອງເອີຍ. ຝົນຕົກຝົນລິນຊີ້ແຫຼະນີ້ ລຳບາກແດ່ ໄປທາງໃດກະໄດ້ ເພາະມັນຫາກຊິຕົກນີ້ແຫຼະເນາະ ຝົນກະໄດ້. ຕົກບໍ່ແຮງຊ້ຳແລ້ວ. ຕົກພໍດີອັນຂົນເຂົ້ານຳບໍ່ທັນ ພໍດີປຽກເນາະ. ປຽກ. ພຸ້ນນະ ຜູ້ນ້ອຍໆນີ້ກະກິນໝາກຫຸ່ງເລີຍ ພີ່ນ້ອງເອີຍ. ບໍ່ໄດ້ເປັນໄປຫາຊະ. ເພິ່ນຍັງກິນນົມຢູ່ບໍ່ເອື້ອຍ? ກິນນົມຫຍັງຫັ້ນນະ? ກິນນົມເຮົາເອງນີ້ບໍ່? ນົມແມ່. ບໍ່ໄດ້ກິນນົມແບບວ່ານົມຊົງເນາະ. ຊິຫາເງິນມາແຕ່ໃສກິນ? ນົມແມ່ນີ້ແຫຼະເນາະ. ແມ່ໄດ້ກິນຫຍັງກະກິນນຳກັນ. ໂອ້ ຖ້າຊິໄປຄິດໃສ່ສະພາບເກົ່າແຕ່ກີ້ຢູ່ກັບພໍ່ເພິ່ນ ເປັນຈັ່ງໃດ? ແຕ່ນ້ອຍໆຫາ 28 ວັນ ຍັງບໍ່ຮອດເດືອນຫັ້ນ ຂ້ອຍໄປໂຮງໝໍສາລະວັນ ຍັງພໍບໍ່ໄດ້ໄປຢ້ຽມພໍ່ເປັດ ຂ້ອຍຢູ່ອາທິດໜຶ່ງກັບລູກເພິ່ນ. ເຂົ້ານ້ຳກະບໍ່ໄດ້ສົ່ງ. ທີລະແພດໝົດໃຫ້. ວ່າແລ້ວກະໄລ່ລູກມານີ້ ໃຜສະເບິ່ງຕອນແລກ? ໄປໝົດ ລູກຂ້ອຍໝົດຫ້າຄົນ ເຂົາໄປ ຜູ້ອ້າຍຫາຢູ່ອັດຕະປື ຢູ່ກົກນັ້ນ ໄປກົນມັນຊ່ອຍອັນ. ເຮົາຍັງມີຜູ້ຢູ່ອັດຕະປືຢູ່ບໍ່ດຽວນີ້ນະ? ຕອນນັ້ນເຮັດສວນມັນກັບພໍ່ໃຫຍ່ເດ້ ກັບພໍ່ປູ່ ເພິ່ນກໍໄປກົນຊ່ອຍພໍ່ປູ່ມັນ ຢູ່ແຕ່ນີ້ແຫຼະ ສາມຄົນ. ເຂົາກໍໄປໝົດ ໂຮງໝໍໄປນຳກັນກັບແມ່ ເຂົາບໍ່ຢູ່ນຳພໍ່. ລູກຜົວ ອັນພໍ່ເພິ່ນກໍໄປຢູ່ບໍ່? ໄປເບິ່ງນຳຢູ່ບໍ່? ໄປເບິ່ງໄປແຍງນຳຢູ່ລະວ່າ? ເພິ່ນບໍ່ໄດ້ໄປ ພໍ່ບ່າວນີ້ ຈະອາທິດໜຶ່ງ ເຂົາຖາມວ່າ ແພດເຂົາຖາມວ່າ ເຮ ເຈົ້າບໍ່ໄດ້ມີເອື້ອຍນ້ອງບໍ່? ເຂົາວ່າ ບໍ່ໄດ້ກໍໄປຄອດຢູ່ໂຮງໝໍບໍ່? ຄອດ ຄອດໃນເຮືອນ. ຄອດໃນເຮືອນ. ເພິ່ນເປັນອັນນະ ປອດຄືນ ເປັນນ້ອຍໆຫັ້ນ. ແບບວ່າເຮົາໄປຄອດນີ້ ໄປຄອດນຳໝໍນຳບ້ານບໍ່ ຫຼືວ່າແບບໂຮງໝໍ? ໂຮງໝໍ. ໄປໂຮງໝໍ. ໂດຍ. ແລ້ວເພິ່ນຖາມວ່າ ຍາດຕິພີ່ນ້ອງບໍ່ໄດ້ມີບໍ່? ໂດຍ. ຂ້ອຍວ່າມີ ເພິ່ນບໍ່ໄປ. ເວລາກະດູແລເອງເລີຍ. ໂດຍ. ບໍ່ມີຜູ້ໃດໄປຊ່ວຍໄປຍໍເລີຍ. ມີແຕ່ເອື້ອຍເພິ່ນນັ້ນແຫຼະ ເປັນປ້າ ລູກລຸງລູກ ແລ້ວກະລູກຜົວກະບໍ່ໄດ້ໄປນຳເລີຍ. ບໍ່. ຄິດສາດີດເກົ່າ ທໍລະມານໄດ້ ຂ້ອຍໄຫ້ຄູ່ມື້ກັບລູກ. ລຳບາກ ລຳບາກແຮງບໍ່? ລຳບາກ. ຕອນຢູ່ກັບລູກກັບຜົວນີ້ ລຳບາກທີ່ສຸດ ລຳບາກເນາະ. ໂດຍ. ແພດເພິ່ນກໍໃຈດີແຫຼະ ໃນສາລະວັນ ເພິ່ນກໍ ເພິ່ນກໍຊ່ອຍເນາະ. ຊ່ອຍ ເພິ່ນໃຫ້ເງິນ ໃຫ້ເປັນສິ້ນແພເສື້ອນຸ່ງ ຈັ່ງ ບໍ່ໄດ້ກໍຢູ່ກັບລູກກັບຜົວ ວ່າຊິຊີວິດຊິດີຂຶ້ນ ບັດແຮງ ໂດຍ ລຳບາກເນາະ. ຂ້ອຍຢູ່ ລຳບາກທັງກາຍທັງໃຈບໍ່? ICU ຫ້ອງອົກຊີເດັກນ້ອຍເດ້ ມັນເມື່ອຍ. ພໍດີສອງຄືນ ສາມຄືນ ຂ້ອຍນັ່ງກັບລູກຂ້ອຍ ພໍດີສອດແຈ້ງ. ຈັກຫຼິ້ນ ພີ່ນ້ອງເອີຍເນາະ. ນັ່ງລົງ. ນັ່ງລົງຫຳ. ນັ່ງລົງ. ທາງເອື້ອຍເພິ່ນວ່າໄປຢູ່ກັບລູກກັບຜົວຢູ່ສາລະວັນພຸ້ນ ມາຜູ້ດຽວ ລຳບາກທັງກາຍທັງໃຈເນາະ. ໂດຍ. ບໍ່ແມ່ນລຳບາກຜູ້ດຽວບໍ່? ເອີຍ ພີ່ນ້ອງເອີຍ ເຮົາຄືຊິບໍ່ນັ້ນແຫຼະບາດນີ້ເນາະ. ໂດຍ ລຳບາກ. ເພິ່ນຊິບໍ່ຕາມມາບໍ່ເນາະ? ບໍ່. ເຫັນຄລິບໂລດ ເອົ້າ ຈະໄດ້ເຮືອນແລ້ວຕົວະນີ້ ຕາມມາອີກບໍ່? ບ້ານແບບອອກໄປເຂົາກໍສົງສານແລ້ວຂ້ອຍ ເຂົາໃຫ້ເຂົ້ານ້ຳທຳປາເດ້. ເຂົາໃຫ້ ຕົນຜູ້ນ້ອຍ ຕົນຜູ້ດີ ເວົ້ານັ້ນຊະ. ກໍມີແຕ່ເພິ່ນເຮົາ. ເອົາເຮີ້ຍ ສະໝັກໄອ້ຫັ້ນ ສະໝັກໝາກຫຸ່ງຫັ້ນ. ໃນບ້ານເພິ່ນກຳລັງມາ ພີ່ນ້ອງເອີຍ. ພໍດີວ່າຊິໄປເບິ່ງເສົາ ຊິໄປເບິ່ງເສົາ ອັນວ່າ ອັນເສົາເກົ່າເພິ່ນນັ້ນແຫຼະ ເສົາເກົ່າເພິ່ນ ແຕ່ວ່າເພິ່ນວ່າເພິ່ນຢາກຂາຍຊີ້ນະ. ຕອນແລກເຮົາຄຸຍກັນວ່າຊິຫາເອົາເສົາໃໝ່ແຫຼະ ແຕ່ວ່າມັນຫາຍາກເພິ່ນວ່າ ມັນຫາຍາກ ແລ້ວກໍກັບໄມ້ເຮົາຢ້ານໄມ້ມັນບໍ່ດີຫັ້ນນະ ຍັງຖືກໄມ້ໂຕ ໄມ້ເພິ່ນບໍ່ໄດ້ອຶດບໍ່ໄມ້? ຮະ? ໄມ້ໃນບ້ານ. ຈັ່ງວ່າເພິ່ນວ່າ ເສົານີ້ໄປຢັນເສົາທາງໜ້າພຸ້ນເລີຍເນາະ ເນາະ. ເພິ່ນວ່າເສົາ 4 ແມັດ 50. ດຽວວ່າແຊນໄປເບິ່ງກ່ອນ ຍັງບໍ່ທັນໄດ້ວ່າເອົາດອກ ແຕ່ວ່າໄປເບິ່ງນຳກັນນັ້ນແຫຼະ ວ່າມັນຊິໂອເຄບໍ່ ຫຼືວ່າແນວໃດຫັ້ນນະ. ໂດຍ. ເສົາມັນຍັງຄັກບໍ່ ຫຼືວ່າ ເພາະມັນເປັນເສົາເກົ່າເພິ່ນ ເພິ່ນວ່າເພິ່ນມີເສົາເກົ່າເພິ່ນແລ້ວວ່າຊັ້ນ ກໍເລີຍມາເບິ່ງກ່ອນຊີ້ຫັ້ນນະ. ກໍຍັງບໍ່ທັນໄດ້ວ່າເອົາດອກ ແຕ່ວ່າໄປເບິ່ງຊະກ່ອນຊີ້ຫັ້ນນະ ວ່າເສົາມັນຍັງດີຍັງຄັກບໍ່ນະ. ສົມມຸດວ່າເຮົາເຮັດກະ ເຮົາກໍຕ້ອງກົບຊະກ່ອນ ກົບໃຫ້ມັນກ້ຽງຊະກ່ອນ ໃຫ້ມັນງາມຊະກ່ອນຫັ້ນນະ. ຫາກເວົ້າເລື່ອງອັນເສົາໃໝ່ກັບເສົາເກົ່ານີ້ ສູ້ເສົາເກົ່າບໍ່ໄດ້ເດ້ ຄວາມທົນມັນຫັ້ນນະ. ສົມມຸດວ່າເສົາເຮືອນເກົ່າເພິ່ນແບບຊີ້ເນາະ ເພິ່ນມ້າງອອກແລ້ວ ເພິ່ນຈະໄດ້ເອົາໃໝ່ຊີ້ ມັນຊິທົນກວ່າ ເພາະວ່າໄມ້ມັນຫ້າວໄວເດ້. ຂອງຜູ້ບ້ານບໍ່? ແມ່ນໆ ມີບໍ່? ຈັກ ຂ້ອຍກໍບໍ່ໄດ້ເບິ່ງເດ້. ລາວວ່າລາວມີ ລາວວ່ານະ ແຕ່ບໍ່ໄດ້ຮູ້ແມ່ນບໍ່? ຢູ່ໃນເຮືອນລູກເຂີຍລາວຜູ້ເດ້ ໄມ້ລາວກອງໄວ້ຢູ່ພຸ້ນ ລາວທຳລາຍ. ບໍ່? ຕໍ່ໜ້າບ່ອນຄອຍຂຶ້ນມາທາງພີ້ເດ້ ເຮືອນພັກນະ. ສາມສີ່ມື້ ລູກຊາຍພັດເດັກນ້ອຍເຂົາຢາກຫຼິ້ນແຫຼະ ຂາຍປາ. ໃຜ? ໃຫ້ແຫຼະລູກຂ້ອຍ ພໍ່ເພິ່ນຫັ້ນແຫຼະຂາຍປາ ໄປໃຊ້ໃຫ້ ພາກັນໃຫ້ ໝົດສອງສາມຄົນ. ໃຫ້ ໃຫ້ກໍເຮັດແນວໃດ ແມ່ນຂອງແມ່ ເພິ່ນຂາຍ ຂາຍ. ມື້ນີ້ມາຢູ່ບ້ານເຮົາກໍສະບາຍໃຈແລ້ວບັດນີ້ເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ວ່າຊິ ຢູ່ເປັນທິດກໍບໍ່ໄປຈອບໃນໂຮງໝໍ ໄປລໍເດີ ເພຈເພິ່ນເລີຍ ເພິ່ນ ເພິ່ນຖາມເພິ່ນໄດ້ເນາະ. ເພິ່ນຢາກຂໍໄປລ້ຽງໄດ້ສາວນີ້ ເພິ່ນໃຫ້ ເພິ່ນໃຫ້ໝົດ ບໍ່ຖອກບໍ່ໂທ. ທາງແພດໝໍເພິ່ນຢາກຂໍໄປລ້ຽງ. ໂດຍ ແພດເພິ່ນແຫຼະເອົາ. ແພດຈົນຢາກໄດ້ແຫຼະເນາະ. ໂດຍ ຕັດໄດ້ຫຍ້າຕັດໃນເຮືອນ. ຜູ້ນີ້ໄດ້ຊິໄປນຳ ເຫັນນຳເນາະ. ຜູ້ນີ້ຢູ່ອັດຕະປືກັບພໍ່ໃຫຍ່. ອາດຈະຮອດອັດຕະປືພຸ້ນບໍ່? ໄປກົນມັນ ໄປເຮັດວຽກ. ອາດຈະຮອດອັດຕະປືພຸ້ນ. ໂດຍ. ບັດຕອນມານີ້ພາກັນມາໄດ້ໃສ? ຂີ່ລົດ ຂີ່ລົດຈັກ ຂີ່ລົດ ຮະ? ຂີ່ລົດຈັກ ເພິ່ນມາ. ບໍ່ ອັນມາພີ້ນະ ຂີ່ລົດສາຍທາງ. ຂີ່ລົດສາຍທາງ ເພິ່ນເກັບໃນທາງ. ແຕ່ອັນນັ້ນ ແຕ່ສາລະວັນເພິ່ນເອົາ ຮອດນາປົງແສນໜຶ່ງເພິ່ນເອົາ. ແຕ່ວ່າມາ ພາກັນມາແຕ່ໄກເຕີບຢູ່ເດ້ພີ່ນ້ອງ ໄກເຕີບຢູ່ ວ່າຊັ້ນໄປກະ ເພິ່ນໃຫ້ເງິນ 300,000 ບໍ່ພໍ ຖ້າລົດມີເຂົາວ່າ ລົດມີຫັ້ນ ເຂົາໃຫ້ມາ ເຂົາໃຫ້ມາຊື່ໆບໍ່ບັດນີ້ ບໍ່ເອົາເງິນນຳເລີຍ. ເພິ່ນໃຫ້ເງິນ 300,000 ກີບ ແລະຄ່າລົດ 250,000 ລົດມີຕຽງນອນ. ແລ້ວເຂົາຍັງໄປຂໍນຳຍາປູອີກ ໄດ້ແສນໜຶ່ງ. ຈັກຊິຫາໄດ້ເຮົາກໍໄດ້ເນາະ. ໂດຍ. ນີ້ລູກເຕົ້າກໍຫຼາຍຄົນ ເຮົາກໍຍັງບໍ່ທັນໄດ້ພໍຊິໄດ້ໄປເຮັດວຽກເຮັດງານຫຍັງບັດນີ້. ໄດ້ດອກ ບັດນີ້ເພິ່ນໃຫຍ່ກໍສະບາຍດອກເນາະ ມີແຕ່ພາກັນເຮັດກັນຫາຊ່ອຍກັນນັ້ນແຫຼະ. ຈັ່ງ ໄປໝໍນີ້ ຢູ່ພຸ້ນກໍໃສ່ແຕ່ໝໍອ້າຍ ໄປເກັບກາເຟ. ໂອ້ ເກັບກາເຟ. ໂດຍ. ເພິ່ນຈ້າງເຮົາໄດ້ໃດເກັບກາເຟຢູ່? ໂລ 4,000 ເນາະອ້າຍ. ອໍ ໂລລະ 4,000 ເນາະ. ໄອ້ນ້ຳກໍຄືວ່າຊິໄປປີນີ້. ໂອ້ ໂລລະ 4,000 ຂະໜາດວ່າຈ້າງເຮົາເກັບໄດ້ນີ້ນະ. ປາ ສອບໜຶ່ງມັນຖືກ 50 ປາຍໂລ 60 ປາຍໂລ. ອໍ ບາດນີ້ເພິ່ນເອົາໄປຂາຍຕໍ່ອີກບາດນີ້ເນາະ ຖືວ່າໂລລະແພງຢູ່ເນາະ 10 ກວ່າພັນພຸ້ນບໍ່ຈັກບໍ່ ກາເຟເພິ່ນໄປຂາຍເຂົາ. 15. ອໍ ກໍທຳມະດາແທ້ໃຊ່ພີ່ນ້ອງເອີຍ. ແຖວນັ້ນເຂົາເຮັດແຕ່ປາກາເຟກັບ ສວນກາເຟເນາະ. ສວນກາເຟ. ສວນກາເຟຫຼາຍເນາະ ສວນກາເຟ ແລ້ວກໍກັບອັນຫຍັງເກາະ ແຖວປາກຊ່ອງ ແບບນາວ ແຖວປາກເຊ. ເຂົາໃສ່ແຕ່ນັ້ນ ກ່ຽວເຂົ້າແລ້ວ ແລ້ວໄປ ເກັບໝາກກາເຟເນາະ ໄປວຽກໄປງານທາງນັ້ນຫຼາຍຢູ່ເນາະ. ໂດຍ. ເກັບໝາກກາເຟ ເຂົາໃສ່ແລ້ວ. ກັບມັນ ກັບມັນ ມັນກໍຫຼາຍເນາະ ເຂົາເຈົ້າປູກມັນຫຼາຍ. ມີດິນຫຼາຍປູກ. ຈັກໜ້ອຍຈັ່ງໄປ ຈັກໜ້ອຍຈັ່ງໄປເບິ່ງເສົາ ເອົາໄປປູກຢູ່ພຸ້ນຫັ້ນເນາະ ເອົາຄ່ອຍລະເຮັດ ປູກນຳຜູ້ບ້ານເນາະ. 4 ເຮັກຕາ. ໂອ້ ໃຫ້ເຂົາສອງສອບ. ໂອ້ 4 ເຮັກຕາເນາະ. ກວ້າງເຕີບ 4 ແຕ່ເຮືອນຂ້ອຍພຸ້ນແຫຼະ ພຸ້ນ ນາຜູ້ເຖົ້າພຸ້ນ. ແນມຂະມິມຢູ່ໄດ້ເນາະ. ໂດຍ. ມັນຄົງງາມ. ອໍ ເຂົາໄດ້ປີໜຶ່ງເປັນແສນ ເປັນ 200,000 ເຂົາຫາເຂົາມີເດືອນ ເດືອນໃດເຮົາລົງກົງ ເດືອນຫຼັກພັກໃຫຍ່. ຕົ້ນຕູເມືອງ. ກະເດັນຂອງເພິ່ນນະ ເໝາະແມ່ແຫຼະພີ່ນ້ອງເນາະ. ນີ້ພໍ່ ບໍ່ແມ່ນເນາະ. ຊື້ຄວາຍ. ເດີ ພໍ່ຄ້າເພິ່ນຊື້ງົວຊື້ຄວາຍພີ່ນ້ອງເອີຍ. ບໍ່ໄດ້ມີໃຜມາບໍ່ຊິ? ບໍ່. ອາຫານແອບແລ້ວບາດນີ້ເຮີ້ຍ ອາບແລ້ວ ແອບແລ້ວ ຄົນນ້ອຍແອບແລ້ວ. ແອບຂຶ້ນ ເປີດໄຟ ສັກໜ້ອຍຈັ່ງໄປເບິ່ງເສົາພີ່ນ້ອງເອີຍເນາະ. ໂດຍ. ຖ້ານາຍບ້ານເພິ່ນມາກ່ອນ ແລ້ວກໍຊິລົມເລື່ອງຄ່າຊ່າງຄ່າຫຍັງຫັ້ນແຫຼະ ວ່າຊິເທົ່າໃດພີ່ນ້ອງເອີຍ. ລົມກັບເພິ່ນກ່ອນ ວ່າຊິແນວໃດເນາະ ຄ່າຊົງຄ່າຊ່າງຫັ້ນແຫຼະ ເຮັດໄປເລື້ອຍໆຫັ້ນແຫຼະ. ແຕ່ວ່າມື້ນີ້ກາຍມາທາງນັ້ນແລ້ວເນາະ ທີ່ປົກກະຕິຄືເກົ່າແລ້ວເນາະເອື້ອຍເນາະ. ໂດຍ. ເປັນຈັ່ງໃດ? ຊ່ວຍລົດແດ່ເດີ. ທາງອັນເຈົ້າຂອງທີ່ເພິ່ນວ່າຈັ່ງໃດຊະ ຢູ່ເຮືອນອັນນັ້ນນະ ຢູ່ເຮືອນທີ່ເຮົາໄປຖາມເບິ່ງພຸ້ນນະ 6 ລ້ານ 6 ລ້ານ 7 ລ້ານ ຢູ່ນີ້ເຂົາ ເພິ່ນໄປໂຮງໝໍ. ເອົ້າ ເອົາຫຼານເພິ່ນ ຫຼານເພິ່ນນະ ໄປໂຮງໝໍຢູ່ວຽງກອກ. ເອີ ບໍ່ສະບາຍບໍ່? ປອດຂຶ້ນ. ອໍ ເຂົ້າກ້ອງເພິ່ນເດີ ຫຍັບເດີ ປອດຂຶ້ນ. ເອີ ທາງອ້າຍລາວນີ້ ລາວນອນຢູ່ໃສຊະນີ້ນະ? ນອນຢູ່ເຮືອນນີ້ບໍ່? ກະອາໄສຢູ່ຄືກັນບໍ່ອ້າຍກະ? ຮະ? ອາໄສຢູ່ນີ້ຄືກັນບໍ່ ຫຼືວ່າເຮືອນເຈົ້າເຮົາເອງບໍ່ ຫຼືວ່າໃດນີ້ນະ? ຫັ້ນເດ້ເຮືອນລາວນີ້. ເອີ ອັນນີ້ນະເຮືອນລາວເອງ ອັນນີ້ນະເນາະ. ໂດຍ. ດັງໄຟ ດັງໄຟ ຈັກເພິ່ນມາຮອດໃສຜູ້ບ້ານ. ຈັ່ງວ່າເນາະ. ສຽງອີ່ຫຍັງ? ໂອ້ ໂອ້ ສຽງໄຫຼບໍ່? ສຽງໄຫຼ. ອໍ ສຽງໄຫຼນ້ຳ ໄຫຼນ້ຳ ສຽງໄຫຼນ້ຳ. ເອີ ເອົາ ສຽງດັງອໍໆຢູ່. ເອີ ເພິ່ນຢາກນອນບໍ່ຈັກເນາະ. ບໍ່ໄດ້ຖ່າຍຈັກໜ້ອຍພຸ້ນແຫຼະພີ່ນ້ອງເອີຍເນາະ ຈັ່ງລໍເບິ່ງ ເພິ່ນມາພຸ້ນແຫຼະ. ອອກມານອກໄດ້ແລ້ວບໍ່ບາດນີ້? ເອີ ຄືຊິໄດ້ຢູ່ບາດນີ້ເນາະ. ເອີ ກົກໝາກຂາມກໍບໍ່ໄດ້ຍາກນີ້ ກົກໝາກຂາມເພິ່ນພີ່ນ້ອງເອີຍ. ໝາກຂາມຫວານບໍ່ເອີຍ? ຂາມຫວານ. ເອີ ໝາກຂາມຫວານກໍຄັກແລ້ວຊະ. ໂອ້ ບາດມັນເປັນກໍພໍໄດ້ວາຍເຂົ້າຢູ່ເດ້ເນາະ. ຈັກ ບໍ່ຄ່ອຍ ຢູ່ນີ້ກໍບອກ ເອີ ຈະເບິ່ງ ເອົາ ຢ່າເຮັດຊັ້ນກໍເຮີ້ຍເນາະ. ບໍ່ດື້ເດີ ບໍ່ດື້ເດີ ບໍ່ດື້ເດີເນາະ. ເອີ ໄປເບິ່ງກົບເພິ່ນ ກົບສອງໂຕ ປ້າ ເຈົ້ານະ ເຈົ້າອາທຽນ. ໄດ້ສອງໂຕ. ໃຊ້ຕົ້ນໜໍ່ໄມ້ຢູ່ຫາແບບໃດ? ໜໍ່ໄມ້ ອໍ ນຶກວ່າແບບມັນເປັນຍອດຫັ້ນນະ ບໍ່ແມ່ນເນາະ. ບໍ່. ເອີ ມັນກໍຫາຍາກ ເລີ່ມຫາຍາກແລ້ວເນາະ. ໜໍ່ໄມ້ ໜໍ່ໄມ້ມັນກໍເລີ່ມຫາຍາກ. ນັ້ນດົງພຸ້ນໄດ໋ ທາງນາວເຂົາ. ແຖວນີ້ຫາຍາກ. ມັນຢູ່ໄກຫ້ວຍເນາະ. ເອົາ ມີແຕ່ຖ້ານາຍບ້ານມາກ່ອນ ແລ້ວກະທາງບ່າວແສນຈະໄປລົມກັບເພິ່ນເລື່ອງລາຄາເຮັດເຮືອນເຮັດຊານ ແລ້ວກະກັບໂສ້ງກັບເສົາຫັ້ນແຫຼະພີ່ນ້ອງເນາະ ວ່າຕົ້ນໜຶ່ງ ໄປເບິ່ງກ່ອນເດີເນາະ. ໂດຍ ໄປເບິ່ງກ່ອນວ່າເສົາມັນງາມບໍ່ ຫຼືວ່າເສົາມັນແບບໃດຫັ້ນນະ. ບໍ່ໄດ້ສັ່ງເລີຍ ມື້ນີ້ບໍ່ໄດ້ໄປຂຸດອີ່ຫຍັງ. ເອີ ບໍ່ເປັນຫຍັງເອີຍ ບໍ່ເປັນຫຍັງ ເອີ ບໍ່ມີຫຍັງ. ເສົາໄປຂຸດ. ເອີ ບໍ່ເປັນຫຍັງດອກເນາະ ເຮົາຖືວ່າຊັ້ນຕັ້ງໃຈຊິເຂົ້າມາເບິ່ງເລື່ອງເສົາກັບເລື່ອງລາຄາເຮັດເຮືອນນີ້ນະ. ກໍເລີຍວ່າ ນາຍບ້ານເພິ່ນບໍ່ຢູ່ ເພິ່ນວ່າຂ້ອຍບໍ່ຢູ່ ວ່າ ຫາກລາວຮອດແກ້ງກອກແລ້ວ ຜົມໂທກິນ. ແກ້ງກອກແລ້ວ. ແມ່ນ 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 ອີກບໍ່ດົນດອກ ຖ້າເພິ່ນມາຄາວໜຶ່ງກ່ອນເນາະ ຈັ່ງໄປເບິ່ງ ພາກັນຍ່າງໄປເບິ່ງເສົາ ແລ້ວກະລົມເລື່ອງລາຄາເຮັດເຮືອນພີ່ນ້ອງເອີຍເນາະ. ໄປຊະ ສຳລັບຄລິບນີ້ກໍຈະໄດ້ຈົບຄລິບໄວ້ສ່ຳນີ້ກ່ອນ ຕິດຕາມເບິ່ງນຳກັນໃໝ່ເນາະ. ທີ່ເຮົາມາມື້ນີ້ກໍມາໂອ້ລົມກັບທາງຊ່າງເພິ່ນນີ້ແຫຼະ ຖາມເລື່ອງລາຄຸມລາຄາເຮັດເຮືອນເຮັດຊານເພິ່ນພີ່ນ້ອງເອີຍ ວ່າຊິລາຄຸມລາຄາເທົ່າໃດເນາະ. ເອົາ ສຳລັບຄລິບນີ້ລຳລາໄປກ່ອນເດີພີ່ນ້ອງເດີເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ສະບາຍດີ ສະບາຍດີພີ່ນ້ອງເອີຍ ລໍທາງນາຍບ້ານເພິ່ນມາຊະກ່ອນເນາະ.